ເກືອ ຕົວແຊບຕົວນົວຂາດບໍ່ໄດ້. ເພີ່ມຄວາມຫອມເນາະ ຂອງຜັກ. ເດັດເອົາເລີຍພີ່ນ້ອງ. ໂອ້ຍ ໄດ້ຕຳກິນເທື່ອໜຶ່ງພີ່ນ້ອງ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ພົບກັບຊ່ອງບ່າວສົມໝາຍຄືເກົ່າພີ່ນ້ອງ. ເຊິ່ງວ່າມື້ນີ້ເຮົາຊິມາຕຳແຈ່ວເນາະ. ນີ້ຈະເປັນບັກພິກດິບ ແລ້ວກະຜັກບົ່ວ ຫົວຫອມເນາະ ໝາກແຕງ. ມື້ນີ້ໄດ້ເມນູຕຳແຈ່ວ ຕຳແຈ່ວເມນູເດັດພີ່ນ້ອງເອີຍ. ແລ້ວກະມີປາທູທອດໂຕໜຶ່ງ. ມາ ດຽວເຮົາຊິມາຕຳໃຫ້ທຸກຄົນເບິ່ງເນາະ. ເອົາ ສຳລັບຜູ້ໃດທີ່ເຂົ້າມາແລ້ວກໍຝາກທຸກຄົນກົດຕິດຕາມໃຫ້ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປຂອງບ່າວສົມໝາຍພີ່ນ້ອງ. ເປັນກຳລັງໃຈໃຫ້ກັນແດ່ພີ່ນ້ອງ ໃກ້ຊິຜ່ານແລ້ວແຫຼະ. ຈັ່ງໃດກໍຜູ້ໃດທີ່ເຂົ້າມາແລ້ວກໍຄອມເມັນກົດຕິດຕາມໃຫ້ເດີຄັບ. ມາ ດຽວເຮົາຊິມາຕຳພິກກັນພີ່ນ້ອງ. ພິກນີ້ກໍໝາກພິກ ໂອ້ ມີແຕ່ໝາກໃຫຍ່ໆເນາະ. ມາ ຕຳແຈ່ວກ່ອນ ບໍ່ເວົ້າຫຼາຍແຍ່ຫາງເນາະ. ມາ ຕຳຜັກ ໝາກພິກ ພິກແດງ. ຢາກໄດ້ຍິນສຽງລົດເດີພີ່ນ້ອງເອີຍ. ເຊິ່ງວ່າຫ້ອງກໍຢູ່ໃກ້ລົດເນາະ. ຕຳແຈ່ວພິກດິບກ່ອນ. ພໍແລ້ວຊັ້ນ ນີ້ ອຸປະກອນເຄື່ອງປຸງພີ່ນ້ອງເອີຍ. ອັນດັບແລກເລີຍ ເກືອເນາະ ໃສ່ເກືອ. ເກືອນີ້ມັນຊິຕັດເຜັດເດີພີ່ນ້ອງເອີຍ. ເກືອ ຕົວແຊບຕົວນົວຂາດບໍ່ໄດ້. ແລ້ວກະຕົວນີ້ໃສ່ເພີ່ມຄວາມຫອມເນາະ ຂອງຜັກ. ເດັດເອົາເລີຍພີ່ນ້ອງ. ມາ ພ້ອມແລ້ວກໍຕຳເລີຍ. ຄືແມ່ນເຂົ້າຕາ. ຕັ້ງດີໆກ່ອນ ເຂົ້າເນາະ. ລອງເອົາແປ້ງຊີມເບິ່ງກ່ອນ. ປົກກະຕິຊິຈີ່ກ່ອນພີ່ນ້ອງ ແຕ່ວ່າມື້ນີ້ບໍ່ໄດ້ດັງໄຟ. ເພີ່ມໜ້ອຍໜຶ່ງ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ແລ້ວ ກົ້ນເລີຍພີ່ນ້ອງ ເຮົາມາຖອກຂ້າງໆເນາະ. ໂອ້ຍ ຜັກກໍລ້າງແລ້ວນີ້. ໂອ້ ຜິດ ໂອ້ຍ ນີ້ ສີແດງ ເຂົ້າກໍບໍ່ມີຫຍັງຫຼາຍເນາະ ແລ້ວຕຽມພາເຂົ້າຢູ່ນີ້. ປາທູກໍເຄິ່ງໜຶ່ງ ກິນແຕ່ຕອນທ່ຽງແລ້ວບໍ່ເບິດພີ່ນ້ອງເອີຍ. ມາສົມໝູນີ້ ແລ້ວກໍເສຍແລ້ວກໍຈັກ. ອັນນີ້ຫອຍຢູ່. ໂອ້ຍ ເສັດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຊິມກ່ອນ. ແຊບ. ເບິ່ງ ຂໍອະນຸຍາດກ່ອນພີ່ນ້ອງ ເມື່ອຍກ້ອງຂຶ້ນກ່ອນ. ຮຽບຮ້ອຍກັບເຂົ້າຂອງເຮົາ. ອັນນີ້ເປັນແຈ່ວປາທູ. ມາ ສຸກເປັນທີ່ຮຽບຮ້ອຍ ເສັດເປັນທີ່ຮຽບຮ້ອຍ ແຕ່ວ່າກັບເຂົ້າກັບນ້ຳສຸກຮຽບຮ້ອຍແລ້ວ ມີແຕ່ຜັກຫຍ້າຂາຫຸ່ນເທົ່ານັ້ນແຫຼະພີ່ນ້ອງ. ນີ້ແຫຼະເມນູເດັດ ກິນເຂົ້າຍາມໃດກິນຮອດຍາມນັ້ນ ຕຳແຈ່ວພິກດິບ. ເຂົ້າມາຍັງຮອດຍັງໄງ ຖ້າຫິວຮອບເດິກກໍຄືອັດມາມ່າພີ່ນ້ອງເອີຍ. ໂອ້ ເຂົ້າຍັງໜຽວແທ້ ສົມວ່າເຂົ້າເຢັນເນາະ. ບໍ່ຂໍຫຍັງຫຼາຍ ຈັບເທື່ອລະໜ້ອຍ ຢ້ານຮ້ອນທ້ອງ. ແຊບພີ່ນ້ອງ. ປາທູກໍເຄິ່ງດຽວ. ໂອ້ຍ ແຈ່ວແຊບແທ້ ໂດນໆໄດ້ຕຳກິນເທື່ອໜຶ່ງພີ່ນ້ອງ. ອັນນີ້ສົມໝູ. ມີເລື່ອງເລີຍ. ແຊບຫຼາຍ ແຊບຫຼາຍ. ແຊບກັບເຜັດ. ຜັກໜ້າຜັກ. ແຊບຫຼາຍ. ຄຳສຸດທ້າຍ. ທ້າຍສຸດ ສຸດທ້າຍເນາະ ແຊບ. ເຫຼືອແຕ່ກ້າງໝົດເລີຍ. ເອົ້າ ຄລິບນີ້ບ່າວສົມໝາຍກໍຊິຂໍຈົບຄລິບພຽງເທົ່ານີ້ ພີ່ນ້ອງ ຜູ້ໃດທີ່ເຂົ້າມາແລ້ວກໍຊ່ວຍກົດຕິດຕາມ ຄອມເມັນໃຫ້ບ່າວສົມໝາຍແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຂອງບ່າວສົມໝາຍ. ໃກ້ຊິ 1000 ແລ້ວທຸກຄົນ ຂໍໃຫ້ທຸກຄົນເປັນກຳລັງໃຈໃຫ້ບ່າວສົມໝາຍເດີຄັບ. ສຳລັບຄລິບນີ້ ບ່າວສົມໝາຍຂໍລາກ່ອນ ສະຫວັດດີຄັບ.